ດຕົວນີ້ມັນບໍ່ໄດ້ດີອີ່ຫຍັງ ແລ້ວເພິ່ນກໍຖ່າຍໃຫ້ເມື່ອຢ່າງດຽວ. ທີ່ຈິງແລ້ວລາວບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍ ລາວຕົວະເຮົາອີກ. ຕົວະ. ສະແດງວ່າເຮົາບໍ່ໄດ້ຕົວະລາວ ລາວຕົວະເຮົາ. ໂດຍ. ເປັນຈັ່ງຊັ້ນຕົວະ. ມາ ໝູ່ໄຊມາເວົ້າພວກເຈົ້ານະ ມາວ່າເບິ່ງ. ເວົ້າວ່າ ອັນທີ່ອາຈານເພິ່ນເວົ້າ ເຈົ້າເຂົ້າໃຈວ່າຈັ່ງໃດ ແລ້ວເຈົ້າໄປເຮັດຈັ່ງໃດວະ? ເຈົ້າເຂົ້າໃຈແລ້ວເຈົ້າໄປເຮັດຈັ່ງໃດວະ? ເຈົ້າຊິພາທີມເຈົ້າໄປເຮັດຈັ່ງໃດວະ? ສະບາຍດີ ຄູອາຈານເນາະ ແລະກະສະມາຊິກທຸກໆທ່ານ. ຂ້າພະເຈົ້າຊື່ ທ້າວ ດູໄຊ ບຸດສຸວັນ ເປັນສະມາຊິກຂອງອາຈານວັດປະເສີດເນາະ. ແຕ່ທີ່ອາຈານເພິ່ນເວົ້າມາເມື່ອກີ້ນີ້ກໍຄືວ່າເຂົ້າໃຈຫຼາຍເຕີບຫັ້ນແຫຼະເນາະ. ຊິເອົາໜ້ອຍໜຶ່ງຫຼືຊິເອົາຫຼາຍເຕີບ? ເອົາຫຼາຍເຕີບ. ເອົາຫຼາຍເຕີບ ວ່າຫຼາຍແລ້ວເດ້. ຄືວ່າຕາມແຜນວຽກທີ່ອາຈານເວົ້າກໍຄືວ່າໜຶ່ງກໍເປັນລະບົບແຜນຄົນ, ອັນທີສອງກໍເປັນແຜນງານ, ອັນທີສາມກໍເປັນແຜນເງິນ. ອັນນີ້ ແຜນຄົນເປັນຈັ່ງໃດ? ແຜນຄົນຕາມ ແຜນຄົນກໍຄືວ່າເຮົາຕ້ອງລົງໄປຕາມຫາຄົນທີ່ວ່າເຂົາໄດ້ເປີດແລ້ວເນາະ, ເຮົາກໍຕ້ອງໄດ້ລົງໄປຕາມ ຫຼັງຈາກທີ່ວ່າເຮົາຕາມມາແລ້ວເນາະ ເຮົາກໍໄດ້ເອົາ ແຜນຄົນນີ້ຄືໄປຕາມ ແມ່ນ ໄປຕາມຄົນ ສາມຄົນ ສາມຄົນຂະຫຍາຍຄົນເນາະ ໃຫ້ເປັນຄືລຸ້ນກ່ອນນະເນາະ ໃຫ້ຄວາມຮ່ຳຮຽນໃນບໍລິສັດຫັ້ນ. ເອົາ ຄັນເຮົາບໍ່ໄປຕາມນີ້ ບໍ່ແມ່ນແຜນຄົນ. ບໍ່ແມ່ນນະ ຕ້ອງໄປຕາມ ຕ້ອງໄປຕາມ ເພາະວ່າສະມາຊິກເຮົານີ້ຕ້ອງໄປຕາມ. ໃນເລື່ອງທາງງານອັນນີ້ກໍ ແຜນງານນີ້ຄືວ່າ ອັນນີ້ກໍບໍ່ໄດ້ຂຶ້ນເປັນເດີນເນາະ ແຕ່ວ່າຕາມທີ່ອາຈານເພິ່ນບອກມາກໍຄືວ່າ ເຮົາກໍຕ້ອງໄດ້ໄປຄືກັນເນາະ ໄປແຕ່ລະເຊີນເປັນເດີນ ເຮົາກໍຕ້ອງໄດ້ໄປວຽກແຕ່ລະບ່ອນ ຕ້ອງປະສານຄືກັນ ແຕ່ລະພື້ນທີ່ ແຕ່ລະບ້ານເນາະ ຕ້ອງໄດ້ປະສານກັນເນາະ ແລ້ວກໍຄ່ອຍລົງ. ຖ້າຊ່ວງນີ້ໄດ້ລົງໄປ ກໍລົງໄປຕາມຫຼັງຄາເຮືອນເນາະ ໄປເຮືອນປະຊາຊົນ ໄປເຮືອນສະມາຊິກນັ້ນຊະ. ໄປໄດ້ສີ່ຫ້າບ້ານແລ້ວເນາະ ແຕ່ວ່າຫຼັງຈາກນີ້ກໍຍັງຊິລົງໄປຕໍ່ອີກເນາະ ຫຼັງຈາກທີ່ວ່າຮຽນວັນເສົາອາທິດນີ້ແລ້ວເນາະ ກໍຍັງຊິລົງຕື່ມ. ແຕ່ວ່າຍອດຈອງນີ້ກໍບໍ່ຕ້ອງມີດອກ ມີແຕ່ວ່າໄປຂະຫຍາຍຄົນແດ່ ໄປຂະຫຍາຍໃຫ້ເຂົາຮູ້ຈັກແດ່ ແຕ່ວ່າກໍຈອງບໍ່ຫຼາຍດອກ ແຕ່ວ່າຂະຫຍາຍ ອັນນີ້ວ່າຊິວາງແຜນຊິລົງໄປທາງປະຕູບໍ່ ເປັນຈັ່ງໃດ ແຕ່ວ່າກໍຍັງຄິດຢູ່ວ່າຈະໄດ້ ກຽມໄວ້ແລ້ວ ກໍຊິເບິດເທົ່ານັ້ນແຫຼະ. ແຕ່ແຜນເງິນນີ້ ກໍຄືອາຈານເພິ່ນເວົ້າແລ້ວເນາະ ຄັນວ່າເຮົາເປັນເດີນ ເຮົາລົງງານເນາະ ກໍມີເງິນຄືກັນວ່າເນາະ ແຕ່ວ່າກໍພະຍາຍາມວ່າໃຫ້ມັນເປັນເງິນເດືອນໃຫ້ໄດ້ ເຮົາໄດ້ຮຽນໃຫ້ມັນຈົບແຕ່ລະຄອດແຕ່ລະຄອດ ແລ້ວກໍຊິເກັບຂຶ້ນເປັນເດີນ ແລ້ວກໍເອົາລົງວຽກ ແຕ່ວ່າບໍ່ທັນຂຶ້ນໄປເລີຍ ກໍລົງວຽກໄປເລີຍກໍໄດ້ ເພາະວ່າລົງນຳເພິ່ນເດ້ ລົງນຳອາຈານປະເສີດເດ້ ກໍລົງຕະຫຼອດຢູ່. ອາຈານປະເສີດເອົາ 300 ກໍເອົາ 50 ບາດ ຊິແມ່ນແນວນັ້ນແຫຼະ. ແຜນເງິນເປັນຈັ່ງຊັ້ນເນາະ ແຜນເງິນເນາະ ເອົາເບິດເທົ່ານັ້ນເນາະ. ເບິດແລ້ວບໍ່ນີ້? ເບິດແລ້ວຈ້ະ. ສຸດທ້າຍ ເອົາ ແຜນຄົນເນາະ ແຜນຄົນນັ້ນໝາຍເຖິງການເປີດຕະຫຼາດ ແລ້ວກໍລວມຄົນເນາະ ເຮົາເປັນການເປີດຕະຫຼາດເນາະ ແຜນຄົນ ແຜນງານນະຄັບ ແຜນງານນະຄັບ ມັນເປັນການລົງພື້ນທີ່ຂອງກຸ່ມ S1 S2 S3 ນັ້ນແຫຼະນະຄັບ ນັ້ນກໍຄືແຜນງານ. ສ່ວນແຜນເງິນນະຄັບ ກໍຄືມື້ໃດກໍຕາມນະຄັບ ຖ້າມີລາຍໄດ້ ມີການຂາຍ ຊື້ຂາຍເກີດຂຶ້ນ ເງິນມັນມາເອງ. ປົກກະຕິຫຼາຍບໍລິສັດນະຄັບ ທີ່ທ່ານເຄີຍເຫັນບໍລິສັດຫຼາຍໆ ມັນຊິມີແຜນເງິນກ່ອນ ມີເງິນ ມີງານ ມີຄົນນະ ມັນຂຶ້ນເງິນກ່ອນເລີຍ. ແຕ່ວ່າເປັນຫຍັງຈະຂຶ້ນເງິນກ່ອນ ເພາະວ່າຖ້າທ່ານໄປຟັງ ເຂົາຊິບອກທ່ານວ່າ ບໍລິສັດເຂົານີ້ບໍ່ຈຳເປັນຕ້ອງເຮັດ ບໍ່ຕ້ອງຫາຄົນກໍໄດ້ເງິນ ຈັ່ງຊີ້ນະ ບໍ່ຕ້ອງຫາຄົນ ບໍ່ຕ້ອງເຮັດວຽກກໍໄດ້ເງິນ ຈັ່ງວ່າເຂົາເງິນເປັນຕົວ ເປັນຕົວລໍ. ແຕ່ວ່າຈິງໆແລ້ວມັນບໍ່ແມ່ນນະຄັບ ມັນຕ້ອງເຮັດງານກ່ອນ ມັນຕ້ອງເຮັດງານ ຕ້ອງຫາຄົນກ່ອນ ມາງານຈັ່ງຊິມາເງິນ ມັນຕ້ອງເຮັດໄປຕາມຂັ້ນຕອນ ມັນຈັ່ງຊິໄດ້. ຄິດວ່າມັນຊິໄດ້ຫຼາຍ ຄິດວ່າມັນຊິໄດ້ຫຼາຍ ເຮົາກໍໄປເຮັດຕາມເຂົາວ່າ ບອກໃຫ້ໄປເຮັດໄປນະ ແຕ່ວ່າໄປແລ້ວມັນບໍ່ເປັນຜົນແບບຈັ່ງຊັ້ນ ມັນບໍ່ເປັນຜົນແບບ ເຮັດແຕ່ປີສອງປີເບິ່ງແລ້ວ ບໍ່ແມ່ນໄປອອກແຕ່ເອງ. ເພາະສະນັ້ນນະຄັບ ເຮັດວຽກຕ້ອງເຮັດຕາມຂັ້ນຕອນ ຖ້າທ່ານເດີນໄປຕາມເຂົາວົງກົມ ຜົມບອກໄດ້ເລີຍວ່າ ຮັບຮອງວ່າທ່ານເກີດສູນ ເພາະວ່າຕໍ່ໄປນີ້ເຮົາຍັງຊິໄດ້ແຍກເຮັດວຽກຊ່ອຍກັນນະ ເຮັດວຽກ ຜົມໄດ້ຮຽນນຳສະເໜີນຳທ່ານປະທານ ໄດ້ຮຽນເລື່ອງການ ເຮົາຊິແບ່ງກຸ່ມເຮັດເປັນກຸ່ມນະຄັບ ຄະນະບໍລິຫານນະຄັບ ມີຈັກຄົນ ເຮົາຊິຫານສອງນະ ຄະນະວິຊາການມີຈັກຄົນ ເຮົາຊິຫານສອງ ຄະນະກຳມະການມີຈັກຄົນ ເຮົາຊິຫານສອງ ມັນແບ່ງເປັນສອງກຸ່ມ ເຮົາຊິພາກັນເຮັດວຽກໃຫ້ມັນເຕັມ ເພື່ອໃຫ້ທ່ານ ສົ່ງຜົນໃຫ້ທ່ານໂຕເລັວຂຶ້ນ ເຮົາໂຕເລັວຂຶ້ນ ຈັດຄອດທຸກຄົນ ເຮົາກໍຕ້ອງຈັດຄອດສອງເທື່ອ ສອງກຸ່ມນະ ກຸ່ມລະເທື່ອ ຈັດຄອດກັບຊ່ອຍກັນ ເຮົາຊິໂຕເລັວ ອັນນີ້ເຮົາກຳລັງຮຽນອອກມາຢູ່ ຮຽນນະຄັບ ເຮົາກໍເຮັດເປັນຕາລາງຮຽນອອກມານະຄັບ ເວລາທ່ານມາຮຽນ ທ່ານມາຕາມເວລາ ຖ້າທ່ານຊິມາຮຽນ PPC ຫຼື STP ກໍຕາມ ເຮົາເຮັດເປັນຕາລາງສອນອອກມາເລີຍວ່າ ຊົ່ວໂມງນີ້ສອນຫຍັງ ຊົ່ວໂມງນີ້ສອນຫຍັງ ສອນຫຍັງ ເຮົາຊິເຮັດເປັນຕາລາງອອກມາ ເພື່ອໃຫ້ທ່ານມາຮຽນຕາມຊົ່ວໂມງ ບໍ່ແມ່ນວ່າຄິດຈະມາຍາມໃດກໍມານະ. ທີ່ຜ່ານມາ ມາທ່ຽງຮຽນບ່າຍ ມື້ທີສອງມາ ກໍມາທ່ຽງຮຽນບ່າຍອີກ ແລ້ວກໍຢາກເມືອໄວ ເພາະວ່າຄວາມຮູ້ທີ່ເພິ່ນຊິສອນມັນມີຫຼາຍນະຄັບ. ທ່ານກໍມາຕາມເວລາ ເຮົາຊິເລີ່ມຕັ້ງແຕ່ 9 ໂມງເປັນຕົ້ນໄປ ເຮົາເຮັດເປັນຕາລາງຮຽນອອກມາວ່າ ຕັ້ງແຕ່ 9 ໂມງມີວິຊາຫຍັງສອນແດ່ ແລ້ວກໍພັກໃຫ້ມັນເປັນເວລາ ພັກເປັນເວລາ ຮຽນເປັນເວລາ ຊິເລີກເປັນເວລາ ບໍ່ແມ່ນເອົາແຕ່ທີ່ເລີກຄືເກົ່ານະ ມັນເສຍເວລາ ມັນເຮັດໃຫ້ເຮົາຊ້າ ມັນຊ້າຊື່ໆ. ເພາະສະນັ້ນທ່ານຕ້ອງ ຣີບ ເພື່ອໃຫ້ທ່ານເຂົ້າມາຮຽນໃຫ້ມັນເຕັມຮູບແບບ. ດຽວໃຫ້ທ່ານຮອງເພິ່ນມາຄຸຍກັບພີ່ນ້ອງມານຳ ທ່ານຮອງເພິ່ນມາຄຸຍກັບພີ່ນ້ອງມານຳວ່າ ທີ່ຜ່ານມາເປັນແນວໃດ ຈັ່ງໃດ ແບບໃດ ເຮົາຊິພັດທະນາຫຍັງເຂົ້າໄປແດ່ນະຄັບ. ໃນຊ່ວງນີ້ສຽງປົບມືດັງໆ ຕ້ອນຮັບທ່ານຮອງປະທານ ທ່ານ ເພັດສະເໝືອນ ຈະເລີນພັນ ຄັບ. ໂອ້ ແໜ້ນເນາະ ມື້ນີ້ເນາະ ເອີ ຊີຣຽສຢູ່ບໍ່ ຫຼືວ່າຄຶກຄື້ນ? ອາຈານສອນໃຫ້ມື້ນີ້ ທີ່ຈິງປະຖົມນິເທດເນາະ ເຂົ້າໃຈດີຄຳວ່າປະຖົມນິເທດ? ເຂົ້າໃຈຢູ່ບໍ່? ບໍ່ເຂົ້າໃຈເນາະ. ອັນນີ້ເພິ່ນວ່າໃຫ້ຖາມແຕ່ເມື່ອກີ້ເນາະ ວ່າຖາມອີ່ຫຍັງແດ່ ຈັ່ງໃດແດ່ນະ. ທີ່ຈິງເນາະ ມື້ນີ້ຄຳວ່າປະຖົມນິເທດຄືການ ແບບດຽວເຂົາຊິເອົາລູກໄປໂຮງຮຽນ ວັນທີ 1 ເດືອນ 6 ເດືອນທີ 1 ເດືອນ 9 ເນາະ. ບັນດາພໍ່ ບັນດາແມ່ ຫຼື ຄອບຄົວ ຕ້ອງໄປທຳຄວາມເຂົ້າໃຈເລື່ອງລະບຽບຂອງໂຮງຮຽນເນາະ ວ່າຊິມີຫຍັງແດ່ ມີການເສຍເທີມບໍ່ ຕ່າງໆນີ້. ຄັນວ່າເຮົາຊິໄປຮຽນຕໍ່ຕ່າງໆ ເພິ່ນກໍຕ້ອງໄປສຶກສາເບິ່ງກ່ອນເນາະວ່າ ໃນການໄປຮຽນມັນມີຫຍັງແດ່ເນາະ ການເສຍເທີມບໍ່ເນາະ ຫຼືວ່າແກ້ເກັບຫຍັງຕ່າງໆ ເພິ່ນຈະແຈ້ງໃນມື້ນັ້ນເນາະ ໃນລະບຽບຂອງໂຮງຮຽນມີຫຍັງແດ່ໂຕນີ້ເນາະ. ແຕ່ວ່າເປັນຫຍັງເພິ່ນຕ້ອງສຶກສາມື້ນີ້ ເຫັນບໍ່ວ່າ ການມາຮຽນຮູ້ເພື່ອຢູ່ໃນລະບົບຂອງເຮົາ ມັນຈະມີຢູ່ສາມຄອດໃຫຍ່ໆເນາະ. ໜຶ່ງ ຄອດຫຍັງໜຶ່ງ? ຄອດຫຍັງ? ອາຈານທຸກເພິ່ນບອກເລີຍເນາະ ເພິ່ນບອກພໍດີ ສົງໄສບໍ່ທັນລົງຄັນໄດ ລືມກ່ອນ ເພິ່ນວ່າກັນເນາະ. ເນາະ ທີ່ຈິງຄອດທຳອິດເນາະ ການທີ່ເລີ່ມ ຄັນບໍ່ເລີ່ມທຸລະກິດກໍຄືໄປຮ່ວມເບີກ PG ເນາະ ກໍຄືເຮົາໄປເມື່ອກີ້ໃນກິດຈະກຳນຳຊັບ. ອັນນັ້ນແມ່ນເປັນຄອດໜຶ່ງເນາະ ທີ່ວ່າໄປຮຽນຮູ້ ໄປລະລາຍພຶດຕິກຳ ໄປທຳຄວາມເຂົ້າໃຈໃນຄອບຄົວຂອງພາສໂກເນາະ. ຄັນເຮົາໄປເຂົ້າໃຈແລ້ວ ກໍສະແດງວ່າເລີ່ມທີສອງມາ ຄືເຮົາຈະມາເລີ່ມລົງທະບຽນ ນີ້ແຫຼະ ມາເປີດປະຖົມນິເທດ ຄືເລີ່ມເຂົ້າມາຮຽນ ເວົ້າງ່າຍຊະ ກໍຄືມາລົງທະບຽນນີ້ແຫຼະ ວ່າໃຜຊິຮຽນຕໍ່ເນາະ ຫຼືຊິພໍສ່ຳນີ້ກໍແລ້ວແຕ່ເນາະ ກໍອີງຕາມຄືເພິ່ນເວົ້າແຫຼະ ໄປຂາຍສິນຄ້າເພື່ອເອົາເງິນເກັບກຳໄລ ປົກກະຕິກໍບໍ່ຮຽນກໍໄດ້ ກໍໄດ້ຄືກັນເນາະ ພະນັກງານກໍໄດ້ຄືກັນ. ຫຼືຜູ້ໃດຢາກໄປຕໍ່ກໍຄືມາຮຽນ ມັນຊິໄດ້ສອງທາງ ຄື ເອັດຫຍັງ ແລະ MLM ເນາະ. ນີ້ ຄັນເຮົາຮຽນຕໍ່ເຮົາໄດ້ສອງຢ່າງເນາະ ເຊິ່ງສອງຢ່າງນີ້ເງິນມະຫາສານເດີເນາະ ເງິນມະຫາສານເດີ. ຄັນໃຜບໍ່ຢາກໄດ້ໃນຊ່ອງທາງ MLM ກະສຶກສາເອົາສ່ຳພິທີພິທານຕາມປົກກະຕິເຮົາກະໄດ້ ບໍ່ເປັນຫຍັງເນາະ. ສ່ຳວ່າ ໂອ້ ຂ້ອຍໄປຊື້ມາຂາຍໄປ ເຮົາລືມພັງໄປກະໄດ້ ບໍ່ເປັນຫຍັງເນາະ. ແຕ່ວ່າໂຕອື່ນໆບໍ່ໄດ້ນຳໝູ່ເດ້ເນາະ. ໂຕເງິນ ເອີ້ນວ່າເງິນອື່ນໆຈາກໃນລະບົບ ບໍ່ຕ້ອງຖາມຫາໂຕນັ້ນເນາະ. ເຮົາກໍໄດ້ແຕ່ສ່ວນປີກຂາຍຍ່ອຍຕາມປົກກະຕິເຮົາແຫຼະ ເຮົາມີແຮງເທົ່າໃດກໍເອົາສ່ຳນັ້ນເນາະ. ແຕ່ວ່າຄັນວ່າເຮົາໄປຮຽນ ມັນຊິມີການຊ່ວຍເຫຼືອຫຼາຍຢ່າງເນາະ ແມ້ກະທັ່ງອົງກອນ ແມ້ກະທັ່ງ ເອີ້ນວ່າການຂາຍປີກຂາຍຍ່ອຍ ແຕ່ມັນຍັງມີເງິນໂຕນັ້ນເຂົ້າມາອີກເນາະ ແລ້ວກໍມີບໍລິສັດໄປຊ່ວຍເຈົ້າອີກເນາະ ປັນໃຫ້ເຈົ້າເນາະ. ແລະຜູ້ໃດຢາກສະບາຍເນາະ ຄືປະທານບອກ ເຮົາອາດຊິບໍ່ມີເຫື່ອມີແຮງໃນການມາສຶກສາຮຽນ ແຕ່ທ່ານສາມາດສ້າງໄດ້ ກໍຄືເອົາກຸ່ມກ້ອນໜຶ່ງ ຫຼືວ່າຄົນຂອງພວກເຈົ້າ ຄົນຊາຍ ຄົນຂອງພວກເຈົ້າ ຜົວ ສົມມຸດວ່າເນາະ ຄົນຂອງເຮົາເອງ ສ້າງໃຫ້ເຂົາມາຮຽນ. ຍົກຕົວຢ່າງຄືຂ້າພະເຈົ້າຢູ່ໃນກາງເປັນເຈົ້າຂອງຈັ່ງຊີ້ເນາະ ເບື້ອງຊ້າຍນີ້ ຂ້າພະເຈົ້າບໍ່ມີແຮງເດ້ ບໍ່ມີແຮງຊິເນາະ ເຖົ້າແລ້ວ ສົມມຸດວ່າ ບໍ່ຢາກໄປຮຽນເນາະ ບໍ່ຢາກໄປຮຽນ ເຖົ້າແລ້ວ ຮຽນໄປແລ້ວກໍເຮັດໜ້າຈະຍາກວ່າຊະ. ເຮົາກໍຫາທີ່ຝັ່ງເບື້ອງຊ້າຍ ຕົວຢ່າງຄືຂ້າພະເຈົ້າຢືນຕອນນີ້ ຫາຝັ່ງເບື້ອງຊ້າຍມາຮຽນ ບໍລິສັດເປັນຜູ້ສອນ ຫາຝັ່ງເບື້ອງຂວາມາຮຽນ ບໍລິສັດເປັນຜູ້ສອນ. ແລ້ວເຮົາກໍໃນອະນາຄົດ passive income ເພາະວ່າຄົນທີ່ຮຽນໄປແລ້ວ ເຂົາຊິເຮັດເອງໄດ້ ໄປຊື້ໄປຂາຍ ຂຶ້ນແຜນເອງ ແບບວ່າ ແບບເຮົາເຮັດຄູ່ມື້ແຫຼະ. ໂຮງງານຫຍັງ S1 S2 ເນາະ S1 ຄືການລົງເປີດຕະຫຼາດ S2 ຄືການຕາມເນາະ. ຫຼັງຈາກຕາມແລ້ວກໍດຶງເຂົ້າມາສູ່ບໍລິສັດ ບໍລິສັດກໍຄ່ອຍຂັດເກົາໃຫ້ເຂົາເປັນນັກທຸລະກິດຕໍ່ໄປເນາະ ເຂົາກໍສ້າງເຂົາເອງອີກ ເພາະວ່າທຸກຄົນຈະສ້າງທີມຂອງຕົວເອງອອກໄປ ໂດຍສະເພາະຄືທີມ P125 ເນາະ P125 ຄືເປັນລະບົບທີ່ສາມາດຮັກສາຄົນໄດ້ ຮັກສາຄົນໄດ້ເດີຄັບເນາະ. ຄັນເຮົາມີເອົາແຕ່ເຮົາເອງຜູ້ດຽວນີ້ ເຮົາຈະເມື່ອຍເນາະ ໄດ້ເງິນບໍ່ຕອນນີ້ໄດ້ ແຕ່ມື້ໜ້ານີ້ ເຮົາອາດຊິແບບວ່າເບິດແຮງໄປສ່ວນ ນອນຢູ່ເຮືອນ ເງິນມັນກໍຢຸດຄືກັນ ແມ່ນບໍ່? ຄັນເຮົາມີລະບົບ ຊ້າຍເປັນຜູ້ຂັດເກົາ ຂວາເປັນຜູ້ຂັດເກົາ ໂດຍທີ່ເຂົາເຮັດເອງເຂົາ ແຕ່ເຮົານີ້ເມື່ອຍນອນພັກຜ່ອນຢູ່ເຮືອນ ເຂົາກໍຍັງເຮັດ ແຕ່ລະຫັດຄະແນນມັນຈະຂຶ້ນຊ້າຍຂຶ້ນຂວາເນາະ. ຖ້າມັນຂຶ້ນຊ້າຍຂຶ້ນຂວາ ມັນຈະບາລານໄດ້ ບາລານໄດ້ຄືເອົາຈຳນວນຂອງ PV ຈຳນວນໜ້ອຍເປັນຕົວຄູນ ແມ່ນບໍ່? ທີ່ທາງປະທານຂຽນເນາະ ທີ່ເພິ່ນຂຽນບໍ່ ເບື້ອງຊ້າຍເຫຼືອ 700 ຄະແນນ ສົມມຸດວ່າ 7,000 ຄະແນນ ເບື້ອງຂວາລອບນີ້ມີຢູ່ 10,000 ຄະແນນ ເຂົາເອົາແຕ່ 7,000 ມາຄູນ ເຫຼືອຈາກ 7,000 ຊຸດໜ້າເບື້ອງນັ້ນ 10,000 ເຫຼືອເທົ່າໃດ? ເອົາ 7,000 ເອົາ 10,000 ມາລົບ 7,000 ເຫຼືອເທົ່າໃດ? ເຫຼືອ 3,000 ເນາະ 3,000 ເປັນຝັ່ງໂຕເຮົາອີກລອບໜ້າ ສາມາດໄປຫາຝັ່ງຊ້າຍມາຕົກຝັ່ງຂວາ ໄອ້ນີ້ ເອົາໄປຕັດຄະແນນນີ້ ບໍ່ແມ່ນວ່າຕັດຖິ້ມເດີ ຕັດແຕ່ສະເພາະເຮົາເອົາຕົວມາໄລ່ເງິນເດ້ ສ່ວນທີ່ເຫຼືອປະໄວ້ຢູ່ຫັ້ນ ບໍ່ວ່າແຕ່ 1 ເດືອນເນາະ ເບິດປີກໍໄດ້. ຍົກຕົວຢ່າງວ່າທ່ານມີຄະແນນເຫຼືອ 3,000 ຄະແນນ ເດືອນນີ້ບໍ່ໄດ້ເຮັດ ເດືອນໜ້າບໍ່ໄດ້ເຮັດ ເດືອນຕໍ່ໄປບໍ່ໄດ້ເຮັດ ເດືອນຕໍ່ໄປບໍ່ໄດ້ເຮັດ ຄະແນນມັນກໍຍັງເຫຼືອຢູ່ຫັ້ນແຫຼະ ຂອງເຮົາເຫຼືອຢູ່ຫັ້ນແຫຼະ. ເດືອນ 12 ຈະມາເຮັດ 3,000 ເອົາມາຕັດສູນໄປ ເຫັນບໍ່? ອັນນີ້ແມ່ນສະເໜ່ຂອງພາສໂກ ແຕ່ບໍລິສັດອື່ນ ຂ້າພະເຈົ້າເຊື່ອໝັ້ນວ່າຕ້ອງເລັ່ງທັນຕາມລອບ ຄັນວ່າບໍ່ທັນລອບ ຄືປະກາດຖິ້ມຊື່ໆ ນີ້ຄືຈຸດເສຍປຽບເນາະ. ແຕ່ຂອງເຮົາຄືຮັກສາໄວ້ ເຮົາມີຍອດມາຕັດ ກໍຖືວ່າມັນຍັງຕັດ ແຕ່ຖ້າບໍ່ມີຍອດກໍຄ້າງເອເດຢູ່ຫັ້ນແຫຼະເນາະ ບໍ່ເປັນຫຍັງເນາະ. ຊັ້ນວ່າເຮົາບໍ່ຕ້ອງຊີຣຽສກັບມັນເນາະ ຄືທຸກຄົນຕ້ອງສ້າງທີມງານຕົວເອງໃຫ້ມັນໄດ້ ຄື P125 ເນາະ P125 ຄືອົງກອນເຮົາຄືໃຊ້ສີເສື້ອເປັນຕົວຫຼັກເນາະ. ຜູ້ໃດຮັກສາອົງກອນສີເສື້ອໄດ້ ສາມາດປັນຜູ້ໃດກໍມີເງິນຕົວນີ້ອີກເນາະ ຄືເສື້ອສີແດງຄື ບາງໜຶ່ງນີ້ເຮົາລົງເຮືອແພ ເຫັນບໍ່? ເຮືອແພ ຜູ້ໃດສ້າງເສື້ອສີແດງໄດ້ ເສື້ອສີບົວໄດ້ ເສື້ອສີດຳໄດ້ ມັນຊິມີເງິນຕົວນັ້ນຕໍ່ຄົນເນາະ. ສີແດງໄດ້ຈັກຮ້ອຍ? ໄດ້ຈັກຮ້ອຍ? 100. ສີບົວໄດ້ຈັກຮ້ອຍ? 120. ສີດຳ ມັນເປັນຂັ້ນ ເປັນຂັ້ນ. ອັນແຕ່ນີ້ເຮົາກໍຍັງໄດ້ເງິນໄປແລ້ວເດ້ ສ້າງໂດຍທີ່ແບບວ່າ ເອົາງ່າຍຊະ ເຂົາສ້າງດ້ວຍຕົວເຂົາເອງເນາະ. ທຸກຢ່າງຂ້າພະເຈົ້າອາດຊິພາອາຈານບົວປະເສີດມາ ສົມມຸດວ່າເນາະ ອາຈານບົວປະເສີດລາວກໍຕ້ອງການສ້າງທີມງານລາວ ລາວກໍຕ້ອງປັ້ນຕົວເອງ ແຕ່ວ່າການປັ້ນຂອງລາວ ລາວກໍຕ້ອງເອົາຄະແນນໃສ່ຂອງລາວ ເພື່ອໃຫ້ປັ້ນຕົວເອງຂຶ້ນຈາກສີແດງເປັນເສື້ອສີບົວໃຫ້. ແຕ່ວ່າເວລາມີງານ VIP ເກີດຂຶ້ນປັບ ເວລາມີງານເກີດຂຶ້ນປັບ ເອີ້ນວ່າມີລາຍຊື່ຂຶ້ນໄປຮັບ ລາວປັ້ນຈາກສີແດງເປັນສີບົວ ສະແດງວ່າເຂົາເຈົ້າເປັນຜູ້ສ້າງເຂົາເດ້ ແຕ່ລາວເອງເດ້ເປັນຜູ້ປັ້ນເອງ ແຕ່ວ່າມັນເປັນເຄືອຍາດຂອງເຮົາ. ອັນນີ້ກໍເປັນສະນີໃນການຄຸ້ມຄອງແບບໜຶ່ງເນາະ. ທຸກຄົນກໍຄ້າຍຄືກັນເບິດເນາະ ຄ້າຍຄືກັນເບິດ. ບໍ່ແມ່ນວ່າຜູ້ໃດຜູ້ໜຶ່ງໄດ້ ມັນເປັນຂະບວນການທີ່ວ່າເຮົາສ້າງຈາກສີແດງເປັນສີບົວ ສີບົວເປັນສີດຳເນາະ ຕົວນີ້. ຕົວະບໍ່ໄດ້ເດ້ອາຈານເນາະ. ຕົວໃດກ່ອນ? ຕົວະບໍ່ໄດ້ເດ້. ສົມມຸດລາວຂາຍດີສ້າງດີ ແຕ່ວ່າລາວຕົວະວ່າລາວບໍ່ໄດ້ສ້າງ ຂາຍ ບໍ່ຢາກໃຫ້ຜູ້ຢູ່ເທິງນະໄດ້ປຽບ. ຕົວະບໍ່ໄດ້ ເພາະວ່າມັນມີຄອດຢູ່ນີ້. ຈະຢູ່ຊື່ໆ ຈະນອນໂຮງໝໍຢູ່ວ່າບໍ່ໄດ້. ຕົວະບໍ່ໄດ້ ເພາະວ່າລາວກໍມີຜັງງານ ລາວກໍເຂົ້າເບິ່ງໄດ້ວ່າໄດ້ຫຼືບໍ່ໄດ້ເນາະ. ບາດນີ້ການປະຕິສຳພັນຂອງເຮົານີ້ ບາດນີ້ ທຸກຢ່າງໝູ່ມີຄອດ ສີ່ຄອດ ຫ້າຄອດເກີດຂຶ້ນ ເຮົາບໍ່ມາປະຕິສຳພັນເລີຍ ລາວກໍບໍ່ໄດ້ເງິນຝ່າຍນັ້ນໄປ ລາວກໍໄດ້ແຕ່ໃນຜັງງານຂອງປົກກະຕິເນາະ. ລາວຊິໄປຂາຍໄປສ້າງຢູ່ປະເທດໃດກໍຢ່າ ບໍ່ໄດ້. ແມ່ນ. ແຕ່ວ່າລາວຢ້ານເຮົາໄດ້ ລາວຊິໜີຈາກຈຳປາສັກໄປວຽງ. ບໍ່ກ່ຽວ ໄປສ້າງຢູ່ໃສກໍໄດ້ ຂ້າມຕົວນີ້ໄປສ້າງຢູ່ໄທພຸ້ນ ເງິນຜັງງານຄືເກົ່າ ໄດ້ຄືເກົ່າ. ມັນເວົ້າເລື່ອງສາຍງານວ່າຊັ້ນ ເວົ້າເລື່ອງສາຍງານເນາະ. ຍົກຕົວຢ່າງວ່າຢູ່ປະເທດລາວນີ້ ບັງເອີນວ່າມີຄົນຂອງປະເທດໄທເຂົາໄປສ້າງຍອດເກີດຂຶ້ນ ໄລ່ຈາກລ່າງຂຶ້ນຫາບົນຄືເກົ່າ. ຍົກຢ່າງຄືອ້າຍເນາະ ຢູ່ເທິງຄົນທັງໝົດນີ້ນະເນາະ ຄົນທີ່ພັນເປັນຜູ້ສ້າງເນາະ ແຕ່ວ່າກໍໄລ່ຂຶ້ນຈາກພັນມາຫາສູ່ອ້າຍຄືເກົ່າ ຈັ່ງຊີ້ນະ. ລາວຊິໄປດີຢູ່ຫວຽດນາມພຸ້ນ ຢູ່ໃສກໍຢ່າ ມັນຈະມີຍອດຂຶ້ນ ຄືມັນລົງປັບຢູ່ໃຕ້ລ່າງຂອງລາວ ມັນກໍໄຫຼກວາດຂຶ້ນມາ ເຫັນຄືເກົ່າອອກມາ ໄປໂລດເນາະ ໄປໃສກໍໄປ ແລ້ວແຕ່ເຈົ້າ ຂໍແຕ່ເຈົ້າບໍ່ລົງ ເຈົ້າບໍ່ລົງຍອດເມືອງເຈົ້າ ເຈົ້າກໍບໍ່ໄດ້ເງິນ ເຈົ້າຊິລົງຍອດເມືອງໃດ ແມ່ນບໍ່? ເຈົ້າກໍຕ້ອງເບິ່ງໜ້າເຈົ້າຄືເກົ່າຫັ້ນນະ. ສະຫຼຸບແລ້ວ ຊິໄປຢູ່ໃສກໍໄດ້ເນາະ ເຮົາສາມາດເຊັກ ເດືອນໜຶ່ງມີຢູ່ສາມຮອບໃນການຕັດຮອບໄດ້ເງິນເນາະ. ຮອບທີໜຶ່ງຄືວັນທີ 1 ຫາທີ 10 ເນາະ ວັນທີ 10 ເປັນມື້ສຸດທ້າຍໃນການຕັດຮອບຮອບໜຶ່ງເນາະ ໄດ້ເງິນວັນທີ 13. ຮອບທີສອງຄືວັນທີ 11 ຫາວັນທີ 20 ໄດ້ເງິນທີ 23 ເນາະ ແລະ ຮອບທີສາມນີ້ກໍແມ່ນທີ 21 ຫາ 30 ຫຼື 31 ແລ້ວແຕ່ເດືອນເນາະ. ເດືອນທີສອງເທື່ອກໍ 29 ວັນ ເທື່ອກໍ 28 ວັນ ແລ້ວແຕ່ຂອງເຈົ້າ ມີລັກສະນະຈັ່ງຊັ້ນ ເປັນຮອບທີສາມ ໄດ້ເງິນວັນທີ 3 ຂອງເດືອນຖັດໄປເນາະ ໃນການຕັດຮອບ. ສະແດງວ່າເງິນເຮົາອອກສາມຮອບ ທຳຊິເອົາ ເພາະທີ່ຄະແນນລົງເນາະ. ສະນັ້ນວ່າສ້າງເບື້ອງຊ້າຍໃຫ້ມີ P125 ສ້າງເບື້ອງຂວາມີ P125 ແບບເຊເວັ່ນເນາະ ເພິ່ນສ້າງ 12,000 ຫຼື 12,000 ສາຂາເນາະ ເອົາ P125 ເຮົານີ້ ເອົາເບື້ອງລະ ເອົາງ່າຍຊະ ເອົາຈຸໜຶ່ງມີແຕ່ 1000 ຄະແນນເນາະ ເບື້ອງນີ້ 12,000 ຄະແນນ ເບື້ອງນີ້ 12,000 ຄະແນນ ສູດ 12 ຈຸເນາະ ຄູນເອົາ ມັນຊິໄດ້ເທົ່າໃດ ໂດຍທີ່ເຮົາບໍ່ຈຳເປັນຫຍັງເລີຍ ແຕ່ວ່າເຮົາຕ້ອງໄດ້ສ້າງກ່ອນ ໝູ່ນີ້ທຳອິດເລີຍ ຄືເຮົາເມື່ອຍນະ ເອົາງ່າຍຊະເນາະ ຄືເຮົາເມື່ອຍ ເຮົາຕ້ອງໄປເດີນໃຫ້ທຳຄວາມເຂົ້າໃຈກ່ອນ ສ້າງຜູ້ນີ້ເກີດ ຜູ້ນີ້ເກີດ ຜູ້ນີ້ເກີດ ສ້າງຊ້າຍເກີດ ສ້າງຊ້າຍເກີດ ເກີດ ເກີດ ສຸດທ້າຍເຮົາກໍບໍ່ເມື່ອຍ ເມື່ອຍບໍ່ກົດເນາະ ແບບຄືເອີ້ນວ່າສາຍໃນການສ້າງເງິນເນາະ ເບື້ອງຕົ້ນນີ້ທຳງານໜັກ ແຕ່ໄດ້ເງິນໜ້ອຍ ແຕ່ໄລຍະກາງເຮົາທຳງານໜັກໜ້ອຍລົງ ແຕ່ໄດ້ເງິນຢູ່ໃນບາລານ ຢູ່ໃນເກນປົກກະຕິ ແຕ່ມື້ໜຶ່ງເຮົາທຳງານໜ້ອຍລົງ ແຕ່ວ່າເບື້ອງເງິນມັນໄດ້ ຍົກຕົວຢ່າງວ່າອ້າຍສ້າງແລ້ວ 100 ທີມເບື້ອງຊ້າຍ 100 ທີມເບື້ອງຂວາ ໃນມື້ໜຶ່ງເນາະ ສະແດງວ່າເຮົາເມື່ອຍຕົວໃດ ເຮົາເມື່ອຍຄືການເຂົ້າໄປເບິ່ງໄປກວດທີມງານ ຜູ້ໃດສາມາດຢາກໄປສ້າງຕໍ່ທາງໃດ ເຂົາບໍ່ໄດ້ລົງຈອດ ເຂົາເຮັດອີ່ມເຂົາເນາະ ແຕ່ວ່າທຸກຮອບມີເງິນເຂົ້າ ທຸກຮອບມີເງິນເຂົ້າໄຫຼເບິ່ງຊ້າຍຂວາ ໂອ້ຍ ມີຄວາມສຸກວ່າເນາະ ເມື່ອຍນັບເງິນພໍຕົວນີ້ເນາະ ອັນນີ້ຄືສິ່ງດີຂອງເຄືອຂ່າຍເນາະ ແຕ່ວ່າສຳລັບຂອງເຮົາຫັ້ນ ກໍຄືມັນງ່າຍ ຕົວໃດງ່າຍ ຄືມັນບໍ່ມີຄຳວ່າບີບບັງຄັບເຮົາເນາະ ມັນເປັນທຸລະກິດອິດສະຫຼະຈິງໆ ຢູ່ພາສໂກເນາະ ອິດສະຫຼະຈິງໆ ແລ້ວກໍມີທ່ຽວຈິງໆເນາະ ກິນເບຍກໍເມົາຈິງໆ ທາງນີ້ກໍດີເນາະ ຜູ້ເຕັ້ນກໍເຕັ້ນແບບບໍ່ມີເອຟເຟັກເດີ ເຕັ້ນຈິງໆຄືກັນເນາະ ສະແດງວ່າໃນພາສໂກນີ້ແມ່ນມ່ວນສຸດລະເນາະ ສຳລັບຂ້າພະເຈົ້າຄິດເດີ ທຸກທ່ານກໍໜ້າຈະຄິດຄືກັນເນາະ ເພາະວ່າເຫັນໄປຄອນນ້ຳຊຳເມື່ອກີ້ນີ້ກໍເຕັມທີ່ເນາະ ໃຜກໍດີ ບາງຄົນກໍຖອນຮາກຂັນສີ່ກໍມີເນາະ ຕອນເຊົ້າມາກໍຖອນຮາກຂັນສີ່ຂັນຫ້າກໍມີຫຼາຍຄົນເນາະ ກໍມ່ວນຈັ່ງຊີ້ແຫຼະ ຄວາມສຸກເນາະ ເອົາງ່າຍຊະ ຄືວ່າມັນເວົ້າແລ້ວທຸລະກິດອິດສະຫຼະຈິງໆ ວ່າເບິ່ງແລ້ວເນາະ ບໍ່ມີຂີດຈຳກັດເນາະ ບໍ່ມີຂີດຈຳກັດເນາະ ຊັ້ນວ່າໃນເຮົາປະຖົມນິເທດນີ້ ຂ້າພະເຈົ້າສະຫຼຸບໃຫ້ເຫັນວ່າເນາະ ເປັນຫຍັງຕ້ອງມາຮຽນເນາະ ຍັງວ່າໃຫ້ມີທາງເລືອກເນາະ ຄົນທີ່ຈະຕໍ່ຍອດດ້ານທຸລະກິດຂອງພາສໂກນີ້ ຕ້ອງເປັນຄົນຮຽນເທົ່ານັ້ນເນາະ ຖ້າບໍ່ຢາກຕໍ່ຍອດເລື່ອງທຸລະກິດຂອງພາສໂກ ຄືບໍ່ຮຽນກໍໄດ້ເນາະ ເອົາເຮົາເອງ ເຮົາໄປຊື້ມາຂາຍໄປ ໄດ້ກຳໄລໄປ ຕາມປົກກະຕິບໍ່ເປັນຫຍັງ ເຂົາບໍ່ຮ້າຍເນາະ ຄືອາຈານທ່ານປະທານເວົ້າຫັ້ນແຫຼະ ໄດ້ຮອບໜຶ່ງ 30 ຕັນ 40 ຕັນ ຫຼື 60 ຕັນ ເຮັດດີ ແຕ່ວ່າເຈົ້າຊິຫວັງຫຍັງ EP ບໍ່ຕ້ອງຫວັງ ບໍ່ມີ ບໍ່ໄດ້ ແຕ່ EP ບໍ່ທຳມະດາເດ້ ມັນໄດ້ທ່ຽວພ້ອມ ບໍ່ຢາກທ່ຽວມາແລກເປັນເງິນກໍໄດ້ເນາະ ໄດ້ເບິດເນາະ ຈາກນັ້ນກໍ CB SB ເດ້ເນາະ ມັນມີຢູ່ຫັ້ນ ແລກເຄື່ອງແລກຂອງ 150 ໄດ້ເຕົານ້ຳຮ້ອນ ມັນມີໂທລະສັບ ມີຕູ້ເຢັນ ພັດລົມ ມີຮອດລົດເກັງພຸ້ນນະ ຂະໜາດ SB ນະເນາະ CB ອີກກໍມີ ສາມາດແລກທ່ຽວໄດ້ອີກເນາະ ແລະ RB ອີກ RB ມັນກໍມີອີກ RB ສາມາດແລກສິ່ງເຄື່ອງ ເຄື່ອງຂອງເຮົານີ້ ອາດຈະເປັນສິນຄ້າກິນບໍ່ ສິນຄ້າສຸຂະພາບຕ່າງໆ ເພິ່ນໃຫ້ທຸກຮອບກໍມີເນາະ ຊັ້ນວ່າມັນມີຫຼາຍເນາະ ມັນມີຫຼາຍ ຊັ້ນວ່າຄົນຢາກຮູ້ຢາກຈັກ ຕ້ອງລົງທະບຽນ ແລ້ວກໍມາຮຽນນຳເຮົາ ບໍ່ຫຼາຍເນາະ ເຮົາຮຽນປະລິນຍາຕີຈັກປີ? ຖາມຄືນອີກບາດໜຶ່ງວ່າ 4 ປີເນາະ ແຕ່ວ່າເຮົາມາຮຽນຢູ່ນີ້ ພຽງແຕ່ຈັກທິດ? 10 ບາດ 20 ບາດກໍມີເນາະ 10 ທິດເນາະ 5 ທິດ ປີທີ 4 ແລະ 5 ທິດ ATP ຊັ້ນວ່າເຈົ້າມາຮຽນຮອບທີນີ້ມ່ວນກ່ອນແລ້ວເນາະ ມ່ວນເທົ່າໃດ? ປີທີ 4 ເປັນປີທີ 4 ທີ່ວ່າມ່ວນທີ່ສຸດ ຂ້າພະເຈົ້າຍັງມັກປີທີ 4 ບໍ່ນີ້ ເພາະວ່າມັນສ້າງໃຫ້ເຮົາສາມາດສື່ສານໄດ້ກັບຜູ້ຄົນເນາະ ຈາກຄົນປາກບໍ່ເປັນເນາະ ສື່ສານໄດ້ ຢ່າເອົາຄົນປາກກືກມາໄດ້ເນາະ ຄຳວ່າປາກເປັນ ຄວາມໝາຍວ່າສາມາດສື່ສານ ການຈັບໄມ ການສື່ສານກັບຄົນຫຼາຍແນວໃດ ແລະ ສາມາດເບິ່ງຄົນອອກ ບອກຄົນໄດ້ເນາະ ໃນເວທີ ບໍ່ແມ່ນຈັບໄມຊື່ໆເດີທ່ານເນາະ ຈັບໄມມັນກໍມີຫຼັກການ ມີສະເໜ່ໃນການເປັນວິທະຍາກອນໃດເນາະ ບາງຄົນກໍຈັບໄມບໍ່ເປັນ ກໍເອົາຈັ່ງຊີ້ກໍມີ ມັນກໍບໍ່ເປັນເນາະ ບາງຄົນກໍເອົາຈັ່ງຊີ້ກໍມີ ກໍບໍ່ເປັນ ບາງຄົນນີ້ຄືນັກຮ້ອງຈັ່ງຊີ້ ມັນກໍບໍ່ເປັນເນາະ ຄຳວ່າວິທະຍາກອນມັນຕ້ອງມີສະເໜ່ໃນການສື່ສານເນາະ ມີສະເໜ່ໃນການສື່ສານ ສະແດງວ່າຄອດປີທີ 4 ມັນຈະສອນທຸກທ່ານໃຫ້ເປັນວິທະຍາກອນມືອາຊີບເນາະ ຂຶ້ນມາແນວໃດ ທັກທາຍແນວໃດ ສື່ສານ ເບິ່ງຄົນນັ່ງຢູ່ນີ້ ຢາກຊື້ຫຍັງເຮົາຮູ້ຈັກເດີ ດີບໍ່ດຽວນີ້ ຢາກຮຽນບໍ່? ຄັນຢາກຮຽນຕ້ອງລົງທະບຽນຮຽນເນາະ ບໍ່ລົດທຸກທ່ານເນາະ ມີແຕ່ 10 ທິດ ເຮົາໄປຮຽນປະລິນຍາຕີຕັ້ງ 4 ປີເນາະ 4 ປີ ຈົບມາຈັກເດືອນ ເດືອນ ປີໜຶ່ງ 12 ເດືອນເນາະ ບໍ່ໄດ້ງ່າຍ ຈົບມາເພື່ອຊິເຂົ້າໄປເສັງ ເຂົ້າວິຊາຊີບ ເພື່ອຊິເອົາລັດຖະກອນອີກ ກິນເງິນເດືອນເທົ່າໃດ 2 ລ້ານ 5 ເນາະ ມາຮຽນນຳເຮົານີ້ເນາະ ປະມານ 10 ທິດ ຂ້າພະເຈົ້າວ່າ 2 ລ້ານ 5 ນຳທິດ ພຽງແຕ່ຍ່າງກາຍ 20 ບາດ ຂ້າພະເຈົ້າກໍໄດ້ 2 ລ້ານ 5 ຈິງໆເນາະ ຂ້າພະເຈົ້າໄປກັບອາຈານສັນຕິ 4 ວັນໄດ້ເງິນ 80 ລ້ານ ເລື່ອງຈິງເດ້ ເລື່ອງຈິງນີ້ ໄປຮ່ວມກັບເພິ່ນ ໄປ 4 ວັນໄດ້ 18 ຕັນ ສະເລ່ຍເປັນເງິນອອກໃນຖັງພ້ອມ ລວມທັງໝົດ 80 ກວ່າລ້ານ ອາຈານນີ້ຈັກລ້ານເນາະ ຕອນນັ້ນ 8 ລ້ານ ອັນນີ້ແມ່ນຂະໜາດວ່າບໍ່ທັນຈັກຍັງເລີ່ມຕົ້ນໄດ້ 8 ລ້ານເນາະ ຂ້າພະເຈົ້າກັບອາຈານສັນຕິ 80 ລ້ານ ມາຫານສອງ ກິນປີ້ງແປ້ເນາະ ກິນຫຼາຍບໍ່ໄດ້ ເກັບເງິນເພິ່ນວ່າ ຄອບຄົວບໍ່ທັນມີ ເພິ່ນຟ້າວເກັບເງິນເນາະ. ນີ້ຄືສະນີເນາະ. ຊັ້ນວ່າຜູ້ໃດຢາກໄດ້ຄືໝູ່ເຮົາເນາະ ລອງມາຮຽນຮູ້ເບິ່ງເນາະ ໃນມີພຽງແຕ່ 10 ທິດເທົ່ານັ້ນ ບໍ່ໄດ້ຫຼາຍເນາະ. ຄັນວ່າຖ້າເຮົາບໍ່ຮຽນ ເຮົາບໍ່ໄດ້ໃນຈຸດນີ້ເດີ ໄດ້ພຽງແຕ່ວ່າຊື້ມາຂາຍໄປຊື່ໆ ນັ້ນຄືຈຸດເສຍເຮົາ ນັ້ນຄືຈຸດເສຍເນາະ. ຊັ້ນວ່າໃຜຢາກຮຽນ ລົງທະບຽນ ມາລອງເບິ່ງ 10 ທິດວ່າມັນມ່ວນສ່ຳໃດເນາະ. ແລ້ວກໍເຮົາເຮັດກິດຈະກຳຈັ່ງຊີ້ນຳກັນເນາະ. ອັນນີ້ຄືທຸລະກິດຄອບຄົວຈິງໆເນາະ. ຝາກໄວ້ນຳທຸກທ່ານເນາະ ມີແຕ່ແນວໃດກໍລົງທະບຽນໄດ້ ຄັນວ່າໃຜສົນໃຈຢາກຮຽນກັບທາງອາຈານເພິ່ນເນາະ. ແລ້ວກໍຮຽນວັນທີ 4 ແມ່ນທາງອາຈານທາງນັ້ນເພິ່ນຊິເປັນຜູ້ສິດສອນໃນຂອບເຂດໃນການສື່ສານຕ່າງໆ ແລ້ວກໍທາງຄະນະເຮົາກໍໄດ້ເສີມຊ່ວຍກັນວ່າຊະ ໃນການສື່ສານເພື່ອໃຫ້ເປັນມືອາຊີບຈິງໆ ໃນການເຮັດທຸລະກິດໃນພລາສໂກເນາະ. ສຳລັບຂ້າພະເຈົ້າມີປະມານນັ້ນເນາະ ທ່ານເນາະ. ນະຄັບ ເລື່ອງລາວດີໆຈາກຂ້າງນອກເນາະ. ເຫັນບໍ່ ຖ້າທ່ານຢາກໄດ້ເງິນຫຼາຍນະ ເປັນຫຍັງຜົມຈັ່ງລາອອກຈາກລາຊະການ? ບໍ່ລາຈັ່ງໃດ ທຳງານ 30 ປີ ໄດ້ເງິນເດືອນ 40,000 ເນາະ. ມາເຮັດທຸລະກິດເຄືອຂ່າຍບໍ່ພໍປີ ໄດ້ເດືອນລະ 4-5 ໝື່ນ ພໍລາອອກຕົວະເນາະ. ຊິໄປຢູ່ຈັ່ງໃດໄຫວ? ນີ້ບາດນີ້ມາພລາສໂກ ພລາສໂກແຮ່ງໃຫ້ຫຼາຍບາດນີ້ ເອີຍ ວ່າແຕ່ຕີນຂີ້ ນະຄັບ ແຄ່ເລາະອອກໄປຄາວດຽວເທົ່ານັ້ນແຫຼະ ໄດ້ເງິນໂລດ. ມື້ວານຜົມໄປເມືອງໂຂງ ກໍຍັງບໍ່ພໍຄາວ ໄປຄາວດຽວໜຶ່ງໄດ້ 7-8 ລ້ານໄດ້ມາເນາະ ຄາວດຽວ. ນີ້ ບໍ່ຕ້ອງໄປຫ່ວງກັບເລື່ອງລາວຕ່າງໆ ເພາະວ່າບໍລິສັດເພິ່ນ ເວົ້າງ່າຍໆວ່າ ຄັນຊິປຽບທຽບກັບບໍລິສັດອື່ນ ບໍລິສັດພລາສໂກໄປໄກແຮງນະຄັບ ຄັນແມ່ນແລ່ນແຂ່ງກັນ. ຕອນນີ້ຫ່າງກັນບໍ່ແມ່ນວ່າເປັນກິໂລດອກ ຫ່າງກັນເປັນບັກ 10 ເປັນ 20 ໂລພຸ້ນແຫຼະ ຄວາມຫ່າງໄກຈາກບໍລິສັດອື່ນ ນຳເຮົາບໍ່ທັນດອກ. ຫຼາຍໆບໍລິສັດກຳລັງຮຽນຮູ້ບໍລິສັດພລາສໂກລາວຢູ່ ກຳລັງເອົາວິທີການຂອງອາຈານທຸມເພິ່ນໄປໃຊ້ ໄປລົງພື້ນທີ່ຈັ່ງຊີ້ແຫຼະ. ແຕ່ວ່າເພິ່ນບໍ່ຂຽນຫົວວົງກົມຄືຂອງເພິ່ນເດ້ ເພິ່ນໄປເຮັດເອົາຫຍັງຂອງເພິ່ນແຫຼະ. ເພິ່ນໄປເຮັດ ແຕ່ວ່າບັດນີ້ໄປເຮັດແລ້ວມັນບໍ່ຄືດອກນະຄັບ ເພາະວ່າເຈົ້າບໍ່ມີແນວທາງ ບໍ່ມີວິທີການນະຄັບ ມັນກໍເລີຍບໍ່ສາມາດຊິເຮັດແບບນັ້ນໄດ້. ເພາະສະນັ້ນນະຄັບ ບໍລິສັດເຮົາຖືວ່າເປັນບໍລິສັດທີ່ຫຼາຍໆບໍລິສັດຕອນນີ້ຢາກເຂົ້າຮ່ວມ ຢາກຮ່ວມ ແລ້ວກໍຢາກໄດ້ຄົນຂອງບໍລິສັດນີ້ໄປນະຄັບ ຫຼາຍແຫ່ງ. ແຕ່ລະມື້ລາງເທື່ອ 3 ທຸ່ມຍັງບໍ່ທັນໄດ້ນອນຢູ່ ໂທເຂົ້າຫາເລີຍ ຄຸຍນະ ຄຸຍຈົນລາງເທື່ອຈົນບອກວ່າມີວຽກ ມີສາຍເຂົ້າ ໃຫ້ເຊົາໄປ. ເພາະວ່າເປັນຫຍັງເຂົາຈັ່ງຢາກໄດ້ເຮົາໄປ? ເພາະວ່າເຂົາຮູ້ວ່າເຮົາຮູ້ແນວທາງໃນການເຮັດວຽກເດ້. ມີບໍລິສັດໜຶ່ງຖາມ